ຊີມໄດ້ບໍ່? ຊີມໄດ້ແມ່ນບໍ່? ອັນນີ້ກໍຊີມໄດ້ ຊີມໄດ້ ດຽວເຮົາຊີມເນາະ. ເອົາຊີມເລີຍເຈົ້າ. ໂດຍ ເອົາແຈ່ວມາໃຫ້ຊີມແດ່ເຈົ້າ. ຊີມເບິດຖົງກໍໄດ້ແມ່ນບໍ່? ເອົາຖົງຈົ່ງໄວ້ເດີເຈົ້າ. ເອົາຖົງ ນັ້ນ ເຈີລະກູ. ອັນນີ້ນີ້ ຊິເຈົ້າມາຊີມອັນນັ້ນ ອັນນີ້ໝາກຂາມແຟບ ແຫມ ເພື່ອເຄີຍກິນແດ່ໝາກຂາມແຟບ ຢູ່ບ້ານຫຼັກ 52 ໃກ້ແຖວເມືອງໂພນໂຮງ ແຂວງວຽງຈັນ. ເຫັນໄໝ? ແຊບ. ເຮີ້ຍ ຫວານ ໝາກຂາມແຟບ ອັນນີ້ຫວານເດີຈ້າ ແມ່ນ. ອັນນີ້ນຳ ອັນນີ້ກໍເພິ່ນກໍໃຫ້ຊີມຟຣີ. ອັນໝາກມ່ວງ ເບິ່ງວ່າ ໜ້າແມ່ ໜ້າພໍ່ຄ້າກໍຫວານຢູ່ ໝາກມ່ວງຊິຫວານບໍ່ນໍ? ແມ່ ຫວານອີ່ຫຼີຊິເຈົ້າ ຫວານແທ້ໆເດີ. ເພື່ອທີ່ວ່າມາແຖວນີ້ລະແມ່ນມາອຸດໜູນເພິ່ນໄດ້ເດີ. ຢູ່ແຖວລາວກໍພໍ່ຄ້າອັນນີ້ນະ ເຂົາເອີ້ນນີ້ເດີກໍ ປ້ຳນ້ຳມັນ ປຕທ ນາເລົ່າ. ປ້ຳນ້ຳມັນ ປຕທ ນາເລົ່າ ແຂວງສະຫວັນນະເຂດ. ບໍ່ແມ່ນ ນະຄອນ ບໍ່ແມ່ນ ແຂວງຄຳມ່ວນເນາະ. ອັນນີ້ຢູ່ແຂວງຄຳມ່ວນ ຄືເຈົ້າ ເຂົ້າມາຮອດແຂວງຄຳມ່ວນເປັນທີ່ຮຽບຮ້ອຍແລ້ວ. ມື້ນີ້ຕ້ອງຮອດຫົວພັນ. ກັບເດີ ບາຍບາຍ. ຂອບໃຈເດີ ພໍ່ຄ້າເດີ. ຂອບໃຈເດີ ຂອບໃຈເດີ. ບໍ່ໄດ້ຈ່າຍນະ ເພາະວ່າເອົາຟຣີເນາະ. ໂດຍ ໂດຍ. ຣີວິວໃຫ້ບໍ່ຈ່າຍເດີ.